ສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ພົບພໍ້ກັນຄືເກົ່າພີ່ນ້ອງ. ພີ່ ມື້ນີ້ມາໄກເນາະ ປະລູກນ້ອຍໄວ້ນຳຍາຍ. ມື້ນີ້ຍາຍອອກໄປຂວັດຖ່ານນຳຢູ່ນາພຸ້ນແຫຼະພີ່ນ້ອງ ເພາະວ່າມາວຽກເນາະພີ່ນ້ອງ. ກະຄືມາຜູກແຂນຫຼານສາວກັບຫຼານຊາຍພີ່ນ້ອງ ຫຼານເຂີຍນັ້ນແຫຼະເນາະ. ກະມາຜູກແຂນຕ້ອນຮັບ ເພິ່ນຊື້ລົດໃໝ່ພີ່ນ້ອງ. ວ້າ ສະອອນເພິ່ນເນາະພີ່ນ້ອງ ຕັ້ງມົກຕັ້ງໃຈຫາເງິນຫາຄຳຈົນໄດ້ຊື້ລົດໃໝ່ພີ່ນ້ອງ. ກະລົດກະຊິເປັນຈັ່ງໃດກະດຽວຈັ່ງໄປເບິ່ງນຳກັນເນາະພີ່ນ້ອງ ເພາະວ່າເພິ່ນກະຍັງບໍ່ທັນໄດ້ມາຮອດ. ຕອນນີ້ກະຄືຍັງໄປເອົາລົດຢູ່ເນາະພີ່ນ້ອງ ແລ້ວກະແຊັດບອກວ່າໃຫ້ມາຜູກແຂນເດີ ຕ້ອນຮັບລົດໃໝ່ພີ່ນ້ອງ. ມາຍິນດີນຳລູກນຳຫຼານເນາະພີ່ນ້ອງ ຍິນດີນຳເພິ່ນທີ່ຕັ້ງມົກຕັ້ງໃຈ ຄວາມຝັນໄດ້ເປັນຈິງເນາະພີ່ນ້ອງ. ກະດີໃຈນຳລູກນຳຫຼານ. ສ່ວນຂ້ອຍນີ້ເຖົ້າຊື່ໆ ຍັງບໍ່ໄດ້ຫຍັງນຳໝູ່ເລີຍ. ຄວາມຄິດວ່າ ໂອ້ຍ ຢາກໄດ້ນັ້ນໄດ້ນີ້ ໄດ້ແຕ່ຄິດພີ່ນ້ອງ ໄດ້ແຕ່ຝັນ ຍັງບໍ່ມີວັນໄດ້ເປັນຈິງຄືໝູ່ເນາະ. ແຕ່ວ່າຈັ່ງໃດກະດີໃຈນຳລູກຫຼານພີ່ນ້ອງ. ດຽວກະຖ້າເບິ່ງເນາະພີ່ນ້ອງ ຈັກໜ້ອຍກະຄົງຊິມາແລ້ວແຫຼະ. ແຕ່ວ່າຊຸມເຮົາຫາມາກ່ອນເນາະ ເພາະວ່າເພິ່ນຫາຍັງໄປເອົາລົດຢູ່ ເພາະວ່າກັບມາຈາກຝັ່ງໄທ ກັບມາຈາກຝັ່ງໄທແລ້ວກະເອົາລົດມາເລີຍພີ່ນ້ອງ. ກະຄືລົດຫາຊື້ໃນລາວນີ້ແຫຼະພີ່ນ້ອງ ແຕ່ວ່າເພິ່ນຫາມາແຕ່ໄທ ແລ້ວເອົາລົດມາຜູກແຂນຕ້ອນຮັບເລີຍເນາະ. ເຮີ້ຍ ເພິ່ນກະສູ້ຊົນຊີວິດຢູ່ເມືອງກຸງພີ່ນ້ອງເອີຍ ຢູ່ຝັ່ງໄທພຸ້ນແຫຼະເນາະ ຕັ້ງຫຼາຍປີຫຼາຍຊາດ ເພິ່ນກໍຊິໄດ້ກະໄດ້. ໄປ ຖ້າເບິ່ງນຳກັນພີ່ນ້ອງເນາະ. ມາຮັບເອົານະແມ່ ມາຮັບເອົາແມ່ລົດນີ້ ນີ້ວາງນີ້. ມາ ວາງ ເຈົ້າ ໂອ້ຍ ງາມແລ້ວ ເຈົ້າມາແຕ່ໃສລຸງ? ຖາມວ່າເພິ່ນ ຖາມເພິ່ນແດ່ ມາແຕ່ໃສ ເຈົ້າມາແຕ່ໃສນີ້ ມາຄຳພະຄຸນບໍ່ນະ? ຖາມເພິ່ນ ອັນນີ້ລົດນີ້ແມ່ນມາແຕ່ບ້ານນີ້ ໃຫຍ່ເມືອງຫຼວງ ໂອ້ ເມືອງເຊໂນ ເມືອງຕະຫຼາດໂລກ ໂອ້ ຊິມາຄ້ຳ ມາໄກ ນີ້ແຫຼະ ເຈົ້າໃໝ່ຄື ລັກຖານຢູ່ນີ້ ຫາເງິນຫາທອງບໍ່ ມາຫາເງິນຫາທອງບໍ່ ນີ້ ໄປຂາຍແນວອື່ນກໍບໍ່ຂາຍ ຂາຍໝາກມີ້ໝາກມ່ວງ ອຸຫາ ມີແຕ່ຄວາມອຸອານອຸມານມົນມາ ເງິນໄຫຼນອງທອງໄຫຼມາ ເຮົາກໍຂອງຄົນໄທ ກັບເຮືອນໄດ້ເຮືອນ ເຮືອນພຸ້ນແຫຼະ. ສາທຸ ຄ້ຳຄູນ ຄ້ຳຄູນ ລ່ຳໆ ລວຍໆ. ມາ ເອົາໝາກເບັງມາພີ່ ເຂົາຊິໝາກເບັງຂາຍ. ຟັງສຽງແກນີ້ຄືບໍ່ຢາກໂອເຄຊິກາແລັດປານໃດເນາະສູ. ວ່າ ມາ ໝາກເບັງສອງອັນ 1,500 ອາຈານທີ່ຜູກ ອາຈານທີ່ຜູກ ຜູກແຂນລົດນັ້ນ ມາຮອດທາງເຂົ້າບ້ານ ລອງ ຜູ້ເຈົ້າຄືຢາກສີສັ້ນໆ ຈັກໜ້ອຍ. ຢາກສັ່ນໄດ້ແຫຼະ ຢາກສີຢາກໂຍກເກກໆ ຈັກໜ້ອຍນະ ເຈົ້ານີ້ນະ. ໃສ່ນີ້ບໍ່? ອາຈານເດີ ຈະໃຫ້ໃຜຜູກນັ້ນ. ຈານຊຸມພີເດ້. ນັ້ນ ໄຂ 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 ບ້ານໄກເດ້ ໄກເດ້. ໂອ້ ໄກ ເອົາເຂົ້າໄກ ໄກນັ້ນ ບໍ່ ໄກ ໄກ ເອົາ ໂອ້ຍ ໄປຖາມເນາະ. ນີ້ ເຈົ້າຂອງລົດພີ່ນ້ອງ ຫຼານສາວຄົນສວຍຈ້າ ໄປສູ້ຊີວິດຢູ່ເມືອງກຸງເນາະພີ່ນ້ອງ. ນີ້ແຫຼະ ອັນນີ້ເປັນຂອງຂວັນຊິ້ນແລກແມ່ນບໍ່? ແມ່ນ ຂອງຂວັນຊິ້ນແລກເນາະ ຂອງຊີວິດເລີຍ. ໄປຫາເງິນບໍ່ໄດ້ຢູ່ບໍ່ໄດ້ເຊົາ. ເງິນຍັງເກົ່າບໍ່? ນີ້ເອົາລົງໃສ່ໃນລົດຈັກເພິ່ນນີ້ ຕອນນີ້ຍັງຮັບລົດເນາະພີ່ນ້ອງ ຜູກ ຜູກແຂນລົດ ນີ້ຄືພິທີຕ້ອນຮັບລົດໃໝ່ເນາະພີ່ນ້ອງ. ເອີຍ ຍົມແມ່ນນັ້ນແມ່ ເອົາ ເອົາໄປລົດແລ້ວວ່າຜູກນະ ນີ້ ເງິນຂາຍ ເງິນຂາຍໃບຢາຂ້າເຮົານະ ໄມ່ໃຊ່ເນາະ. ກ່ອນເດີ ຄົງມັນມາຜູກແຂນລົດ. ເອີ ໃສ່ ໃສ່ ໃສ່. ເຂົາອີອັນນັ້ນມາພີ້ລູກ ເພິ່ນຊິແກ້ວມີນະ ມາປຸບມາ ກູຊິເອີ້ນຊື່ ຫຼືວ່າມາຢູ່ທາງຂ້າງ ກູຊິບອກຊື່ ແລ້ວກໍບອກອາຍຸ ກູຊິບໍລິກຳຄາຖາມະຫາສະເໜ່ນີ້ ສູໄປຄ້າໄປຂາຍເນາະ. ຫາເງິນກັບແຟນເນາະພີ່ນ້ອງ ຫຼານສາວກັບແຟນ ຫຼານສາວກັບຫຼານເຂີຍ. ຈັກມານັ່ງນະໃສ່ສູ ຍັງດາ ສີມາ ມາ ມັນດັງ ມັນດັງ ເປີດປະຕູມັນດັງ. ເອົາ ຍໍຂັນກ່ອນ ອະທິຖານກ່ອນ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸເດີ. ລູກຂໍອະທິຖານເຖິງສິ່ງສັກສິດທັງຫຼາຍ ເທວະດາຟ້າດິນ ຂໍສັກເຄເທວາໃຫ້ມັນເປັນສັກຂີພິຍານເດີ ໃຫ້ມັນເປັນສັກຂີພິຍານເດີ ໃນອັນນັ້ນລູກສາວ ອັນນີ້ລູກສາວອີຊູຊູ ລູກສາວຫົວແກ້ວຫົວແຫວນ. ສາທຸ ສັບເພກາເມ ຈະຮູເປ ຄີລີ ສີຄາລະຕະເຕ ຈະຕາລິເຂ ວິມາເນ ທີເປ ລະເຕ ຈາ ຄາເມ ຕະລຸວັນນາ ຄະຫານາເນ ເຄຫະວັດຖຸນີ ທິເຕ ພູມາ ຈະນະໂກ ເທວາ ສາລະຖາ ລະວິສະເມ ຍັກຂະ ກັນທະປະນາຄາ ຕິທັນຕາ ສັນຕິເກ ຍັງມຸນີ ລະວັດຕະນັງ ສາທະໂວ ເມ ສຸນັນຕຸ ທຳມະສາວະນາກາໂລ ຍັມພະທັນຕາ ທຳມະສາວະນາກາໂລ ຍັມພະທັນຕາ ທຳມະສາວະນາກາໂລ ຍັມພະທັນຕາ. ສາທຸ. ແຕ່ລູກຊິບໍລິກຳຄາຖາດີໆ ໃຫ້ຄ້າໄດ້ຂາຍໝານ. ສາທຸ. ມະອະອິອຸ ສະວະສຸນັນຕຸ ຜູ້ຂ້າຊື່ວ່າ ບົວລາ ສົມປະສົງ ອາຍຸ 69 ປີ ພ້ອມດ້ວຍແມ່ນ້ອຍ ຫຼືວ່າປ້ານ້ອຍ ອາຍຸ 49 ປີເນາະ ພ້ອມດ້ວຍລູກສາວ ຊື່ວ່ານາງດີດ ອາຍຸ 21 ປີ ພ້ອມດ້ວຍລູກເຂີຍ ຊື່ວ່າທ້າວບຸນເພັງ ອາຍຸ 25 ປີ ແລະພວກລູກທັງນີ້ທັງ ພ້ອມດ້ວຍນາງອີຊູຊູ ທີ່ມາມື້ນີ້ ແລະຂໍໄຫວ້ຍອດແກ້ວໄດ້ຕີດີ ຂໍເຊີນເຈົ້າອິດທິ ຜູ້ມີປັນຍາ ຜູ້ມີພະຍາຢູ່ໃນເມືອງໂລກ ຂໍຈົ່ງໂປດໃຫ້ມີມະຫາສະເໜ່ຕໍ່ບຸກຄົນທົ່ວໄປແດ່ກໍຂ້າເທີດ. ສາທຸ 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 ສາທຸ. ມະອະອິອຸ ສະວະສຸນັນຕຸ. ສາທຸ. ອິຕິປິໂສ ວິເສເສອິ ເສອິ ວິເສເສອິ ອີຊູຊູເນາະພີ່ນ້ອງ ປີ 2012 ໄດ້ຍິນຫຼານວ່າເດ້ ດຽວຊິສອບຖາມເພິ່ນອີກເທື່ອໜຶ່ງເນາະ. ຕອນນີ້ເພິ່ນຍັງຜູກແຂນລົດຢູ່ ຍັງທ່ອງຄາຖາ. ດຽວເຮົາຈຶ່ງຊິຖາມຫຼານສາວອີກເທື່ອໜຶ່ງເດີພີ່ນ້ອງເດີ. ນີ້ ນີ້ພີ່ນ້ອງ ຊົມໜ້າ ຊົມໜ້າຫຼານສາວກັບຫຼານຊາຍເນາະ. ເພິ່ນກະເປັນຂອງຂວັນຊິ້ນແລກໃນການຫາເງິນເນາະ ຜົວເມຍພີ່ນ້ອງໄປຫາເງິນຢູ່ປະເທດໄທໄດ໋ ສູ້ຊີວິດຫຼາຍປີແລ້ວເພື່ອຊິໄດ້ນີ້ເນາະ ຫຼາຍປີເຕີບ. ເທົ່າໃດ? ຂໍຖາມລາຄາລົດນີ້ເທົ່າໃດເນາະ? ລາຄາ 520,000 500,000 520,000 520,000 ບາດ. ອັນນີ້ຄືເຮົາຈ່າຍສົດບໍ່? ບໍ່ ເຮົາຖອກ. ອໍ ທະຍອຍ ແບບວ່າງ່າຍກໍເຮົາຜ່ອນ ເຮົາຜ່ອນ ແມ່ນ ຜ່ອນ ຜ່ອນ ຜ່ອນເຂົ້າເດືອນເທົ່າໃດຮະ? ເດືອນລະ 9,000 9,800 8,000 ກວ່າບາດ. ກຳນົດ 9,800 ກວ່າບາດ. ກຳນົດຈັກປີ? 5 ປີ. 5 ປີເນາະ. ອໍ ປີສອງພັນເທົ່າໃດ? ເປັນລຸ້ນ ຍີ່ຫໍ້ ຍີ່ຫໍ້ ຂໍຍີ່ຫໍ້. ອີຊູຊູ ອີຊູຊູ ດີແມັກ ປີ 2012 ເນາະ. ອໍ ກໍຄືແບບຈ່າຍຜ່ອນເດືອນລະ 9,000 9,000 ກວ່າ 800 ກວ່າເນາະ. ອໍ ປະມານນີ້ພີ່ນ້ອງ. ດີໃຈນຳຫຼານພີ່ນ້ອງ ມາແຕ່ໄກເດ້ ເຮົາມາແຕ່ຫ້ວຍຍາງພີ້. ເພິ່ນກໍຄືແບບວ່າແມ່ຫາມາເອົາຜົວທາງໄກ ກໍຄືຢູ່ບ້ານສົມສະອາດພີ້ ຄົນລະເມືອງເນາະ ແຕ່ວ່າແຂວງດຽວກັນ. ແມ່ນ ມາໄກເຕີບພີ່ນ້ອງ. ມາຍິນດີນຳຫຼານສາວ ໂຊກດີ ລ່ຳລວຍ ລ່ຳລວຍເດີ ຫຼານສາວຫຼານຊາຍພີ່ນ້ອງ. ຂອບໃຈຫຼາຍໆ. ນີ້ແຫຼະພີ່ນ້ອງ ນ້ຳພັກນ້ຳແຮງສະອອນເພິ່ນເດ້. ເຮີ້ຍ ສອງປອນນີ້ເພິ່ນບໍ່ໄດ້ຊິໄດ້ນຳເຂົາ. ຄືຊິບໍ່ມີບຸນວາສະໜາແທ້ເນາະ. ອີກດົນແລ້ວເຮົາ ໄຄດອກຍັງບໍ່ມີລູກ ຕັ້ງມົກຕັ້ງໃຈຫາເອົາກໍໂອເຄ ກໍຄືຍັງບໍ່ທັນໄດ້ມີລູກພີ່ນ້ອງ. ຄືເຮົານີ້ມີລູກແລ້ວຍາກ ໄປທາງໃດກໍຍາກເນາະ. ກໍງາມ ສ່ຳນີ້ກໍງາມ ໂອເຄເນາະພີ່ນ້ອງ. ເອີຍ ລົດໃໝ່ພີ່ນ້ອງ ປີ 2012 ອີຊູຊູເນາະ. ອັນນີ້ກໍເປັນຍາດຕິພີ່ນ້ອງນີ້ແຫຼະ ເພິ່ນມາຍິນດີນຳເນາະພີ່ນ້ອງ. ໄດ້ລົດໃໝ່ມາຄ້ຳມາຄູນເດ້ພີ່ນ້ອງເອີຍເນາະ. ນີ້ ສິ້ນຜືນແພວາໄກ່ໜຶ່ງໂຕ ຕ້ອນຮັບລົດໃໝ່ເນາະພີ່ນ້ອງ. ເພິ່ນຜ່ອນຈ່າຍພີ່ນ້ອງ ລາຄາເຕັມນີ້ແມ່ນ 520,000 ບາດເນາະ. ອັນນີ້ໜ້າຈະມາຈາກແບບຫ້າງ ຫຼືວ່າບໍລິສັດແຖວໃນສະຫວັນນະເຂດ. ວ່າເລື່ອງລົດນີ້ ສາວແມງປໍກໍອາດຈະບໍ່ຮູ້ລາຍລະອຽດ ກໍຕ້ອງຂໍໂທດຂໍອະໄພນຳຫຼາຍເດີພີ່ນ້ອງເດີ ຢ່າວ່າກັນເນາະ ເພາະວ່າຂ້ອຍກໍບໍ່ຮູ້ເລື່ອງລົດເລື່ອງລາງນີ້ເນາະ. ກໍຄືແບບສອບຖາມຫຼານ ລູກຫຼານກໍໄດ້ສ່ຳນີ້ພີ່ນ້ອງ ບໍ່ຮູ້ວ່າຊິຖາມຈັ່ງໃດຕໍ່ເນາະ. ໃນລາຄາກໍນີ້ແຫຼະ ຕາມທີ່ຫຼານເພິ່ນວ່ານີ້ແຫຼະເນາະ. ໄດ້ສ່ຳນີ້ກໍປານໄດ້ຊິຂີ່ພີ່ນ້ອງເອີຍ. ເງິນສີ່ຫ້າແສນແມ່ນຊິຫາງ່າຍໆ ສູ້ຊົນຕັ້ງແຕ່ຊີວິດ ຕັ້ງແຕ່ນ້ອຍໆພຸ້ນໄດ໋ຫຼານ ຕັ້ງຫຼາຍປີເນາະ ກໍຈົນໄດ້ມາແຕ່ງງານມີຄອບຄົວ ກໍຈັກປີແຫຼະ ສາວແມງປໍກໍລືມແລ້ວເນາະ. ກໍຊ່ອຍກັນຫາ ກໍໄປຫາເງິນຢູ່ໄທຫັ້ນແຫຼະພີ່ນ້ອງ. ໄປເທົ່າໃດຫຼົບເທົ່າໃດເລົ່າ ໄປຫາເງິນຢູ່ໄທກໍໄດ້ ກວ່າຊິໄດ້ມາສ່ຳນີ້ບໍ່ແມ່ນຂອງງ່າຍໆເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຂໍຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ. ດຽວໄປຫາຍໍເຂົ້າຍໍນ້ຳເພິ່ນກ່ອນ ໄປ.